ເອົາ ສະບາຍດີເດີ. ສະບາຍດີ. ສະບາຍດີ. ເຮັດແລ້ວລະບໍ່? ເຮັດແລ້ວ. ສວນ. ໄປ ເຂົ້າໄປເບິ່ງສວນ. ພີ່ນ້ອງເອີຍ ຖືວ່າເພິ່ນກໍເຮັດແລ້ວເປັນທີ່ຮຽບຮ້ອຍເນາະ. ນີ້ ຫຼັງຈາກວ່າລາແນະນຳເພິ່ນຂຸດອັນນີ້ ແປງຜັກເນາະ. ໂອ້ ອອກແລ້ວເນາະນີ້. ອອກແລ້ວ. ຜັກຫຍັງໂຕນີ້ຮະ? ຜັກກາດ. ຜັກກາດ. ໂດຍ. ອີຫຍັງມາຂວັດມັນນີ້? ອັນນີ້ກະ ໝູບໍ່? ໝູບໍ່ຂວັດມັນນີ້? ບໍ່ ມັນບໍ່ແມ່ນ ຂ້ອຍຫົດແຕ່ເຊົ້ານີ້ ດິນມັນເລັກນ້ອຍ ມັນລິນ. ອັນນີ້ຢ່າໄປຫຼົກ ອັນນັ້ນ ເພາະວ່າຜັກມັນຂຶ້ນແລ້ວ ຢ່າໄປຫຼົກມັນ ໝູກໍເຂົ້າໄດ້ຫາ. ໂດຍ. ໂອ້ ໄກ່ຂ້ອຍມັນຂວັດ ໄກ່ຂ້ອຍກໍໂຕດຽວນີ້ນະ ມັນເຂົ້າຢູ່ປະຕູນີ້. ກໍອັດໄວ້ດີໆເດີ ບໍ່ໃຫ້ມັນເຂົ້າ. ໂດຍ. ປູກບັກພິກນີ້ນະ ສຳຄັນ ກິນມັນຫຼາຍປີ ບັກພິກນີ້. ມັນຕ້ອງ ບັກພິກນີ້ແຫຼະສຳຄັນ. ໂດຍ ສຳຄັນທີ່ສຸດ ບັກພິກນີ້. ກິນມັນໄດ້ຫຼາຍປີ. ໂດຍ. ໂດຍ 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 ໂດຍ. ຕ້ອງ ຂ້ອຍຊິເລີ່ມປູກບັກພິກນີ້ ຂ້ອຍຊິປູກຫຼາຍ. ເຕັມແຖວນີ້. ເບ້ຍມັນມີແລ້ວບໍ່? ກຳລັງຄ່ອຍກ້າ. ເຈົ້າຕ້ອງກ້າແຫຼະ ກ້າແລ້ວມາປູກແຊມໃສ່ກັບຕົ້ນໝາກຫຸ່ງນີ້ເດີ. ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເດີ ທີ່ຮັບຊົມບ່າວຫຼ້າເນາະ. ມື້ນີ້ເຮົາກະຊິເຂົ້າມາອັບເດດທາງຄອບຄົວສາວລີເນາະ ກ່ຽວກັບການເຮັດຮົ້ວເຮັດສວນເນາະ. ໂດຍ. ເອົາ ສະບາຍດີເດີ. ສະບາຍດີ. ສະບາຍດີ. ເຮັດແລ້ວລະບໍ່? ເຮັດແລ້ວ. ສວນ. ໄປ ເຂົ້າໄປເບິ່ງສວນ. ພີ່ນ້ອງເອີຍ ຖືວ່າເພິ່ນກໍເຮັດແລ້ວເປັນທີ່ຮຽບຮ້ອຍເນາະ. ນີ້ ຫຼັງຈາກວ່າລາແນະນຳເພິ່ນຂຸດອັນນີ້ ແປງຜັກເນາະ. ໂອ້ ອອກແລ້ວເນາະນີ້. ອອກແລ້ວ. ຜັກຫຍັງໂຕນີ້ຮະ? ຜັກກາດ. ຜັກກາດ. ໂດຍ. ອີຫຍັງມາຂວັດມັນນີ້? ອັນນີ້ກະ ໝູບໍ່? ໝູບໍ່ຂວັດມັນນີ້? ບໍ່ ມັນບໍ່ແມ່ນ ຂ້ອຍຫົດແຕ່ເຊົ້ານີ້ ດິນມັນເລັກນ້ອຍ ມັນລິນ. ອັນນີ້ຢ່າໄປຫຼົກ ອັນນັ້ນ ເພາະວ່າຜັກມັນຂຶ້ນແລ້ວ ຢ່າໄປຫຼົກມັນ ໝູກໍເຂົ້າໄດ້ຫາ. ໂດຍ. ໂອ້ ໄກ່ຂ້ອຍມັນຂວັດ ໄກ່ຂ້ອຍກໍໂຕດຽວນີ້ນະ ມັນເຂົ້າຢູ່ປະຕູນີ້. ກໍອັດໄວ້ດີໆເດີ ບໍ່ໃຫ້ມັນເຂົ້າ. ໂດຍ. ໄກ່ເຂ່ຍບໍ່ນີ້ຮະ? ແມ່ນເບິດເລີຍ. ໝູດຸດບໍ່ນີ້? ໄກ່ນີ້. ພີ່ນ້ອງເອີຍ ໂຕນີ້ຫວ່ານຜັກບົ້ງບໍ່ນີ້? ຜັກບົ້ງໂຕນີ້. ຫວ່ານຜັກຊີໂຕນີ້ເນາະ. ອັນນີ້ກໍຜັກກາດ. ຜັກບົ້ງຜັກກາດ. ໂຕນີ້ຜັກອັນນີ້ ຜັກບົ່ວເນາະ ພົວເລີຍ. ໂດຍ. ມັນຕ້ອງແບບນີ້ແຫຼະເນາະ. ນີ້ພີ່ນ້ອງເອີຍ ຕົ້ນໝາກຫຸ່ງ ງາມຢູ່ ບັດນີ້ມັນຕິດຢູ່ດອກເນາະ. ໂດຍ. ແຕ່ວ່າຢ່າລືມເດີ ໝາກພິກເດີ. ໂດຍ. ໝາກແຕງບໍ່ໂຕນີ້? ໂຕນີ້ໝາກແຕງ ໂຕນັ້ນກະ ໝາກຖົ່ວ. ມັນຕ້ອງວ່າຊັ້ນແຫຼະ. ພີ່ນ້ອງເອີຍ ນີ້ ດຽວເຮົາຊິມາຕິດຕາມກັນເບິ່ງໄປເລື້ອຍໆ ວ່າເພິ່ນຊິໄດ້ກິນຫຼືບໍ່ ພີ່ນ້ອງເອີຍເນາະ. ແຕ່ວ່າ ອັນນ່າ ປູກໜ້ານີ້ພີ່ນ້ອງ ໜ້າຮ້ອນເນາະ ຄ່ອນຂ້າງຈະຍາກແດ່ພີ່ນ້ອງເອີຍ. ໂດຍ. ເນາະ. ໂດຍ. ຂ້ອຍຢາກປູກບັກພິກນີ້ນະ ສຳຄັນ ກິນມັນຫຼາຍປີ ບັກພິກນີ້. ມັນຕ້ອງ ບັກພິກນີ້ແຫຼະສຳຄັນ. ໂດຍ ສຳຄັນທີ່ສຸດ ບັກພິກນີ້. ກິນມັນໄດ້ຫຼາຍປີ. ໂດຍ. ໂດຍ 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 ໂດຍ. ຕ້ອງຊິເລີ່ມປູກໝາກເຜັກນີ້ ຂ້ອຍຊິປູກຫຼາຍ ເຕັມແຖວນີ້. ເບ້ຍມັນມີແລ້ວບໍ່? ກຳລັງຄ່ອຍກ້າ. ເຈົ້າຕ້ອງກ້າແຫຼະ ກ້າແລ້ວມາປູກແຊມໃສ່ກັບຕົ້ນໝາກຫຸ່ງນີ້ເດີ. ໂດຍ. ຄືເຮົາເວົ້າແຫຼະ ໝາກພິກສຳຄັນທີ່ສຸດແຫຼະ. ສຳຄັນ. ແຕ່ວ່າຢ່າລືມຮົ້ວນີ້ ຫາຫຼັກມາສາມ. ໂດຍ. ບໍ່ນະ ກໍບໍ່ລືມດອກ. ຫື? ບໍ່ລືມ ຂ້ອຍຊິເຮັດ. ເຮັດໂລດເດີ. ໂດຍ. ເພາະວ່າເດັກນ້ອຍກໍຢ້ານເຂົາໄປຢຽບຕາໜົງຕາໜາງ ຢ້ານມັນຂາດ. ສາມເຂົ້າໄປອີກ ສາມຫຼັກຮົ້ວນີ້. ໂດຍ. ມື້ນີ້ວັນເສົາພີ່ນ້ອງເອີຍເນາະ. ວັນເສົາ. ລູກໆບໍ່ໄດ້ໄປໂຮງຮຽນເນາະ. ບໍ່. ລູກເຈົ້າເນາະ. ໝາກພິກມີຕົ້ນດຽວນີ້. ຕົ້ນດຽວ. ນີ້ພີ່ນ້ອງເອີຍ ທີ່ເຫຼືອເຂົາປູກໝາກຫຸ່ງ. ເນີ້ຍມັນຕ້ອງຫົດເຊົ້າຫົດແລງນະ ມັນຮ້ອນເນາະ. ເຊົ້ານີ້ກໍຫົດໝົດ. ເຊົ້ານີ້ກໍຫົດ. ໂດຍ. ຫົດທັງຕອນເຊົ້າຕອນແລງ ກໍຖືວ່າເບ້ຍຜັກບຸ້ງພີ່ນ້ອງເພິ່ນປູກນັ້ນນີ້ ນີ້ ຜັກບຸ້ງ. ເອົາອັນນັ້ນມາກວດຖົມມັນເດີ ນີ້ ເລື່ອງໃດໆນີ້ ນີ້ມັນຢາກແຫ້ງບໍ່ນີ້ ນີ້ ເຈົ້າບໍ່ແປງດິນແຕ່ແລກໆ ຖ້າເຮົາຈູດແລ້ວກໍແປງໃຫ້ໜ້າມັນລຽບໆ. ອັນນີ້ຜັກຊີເນາະ. ໂດຍ. ມີຜັກກາດພີ່ນ້ອງ ແຕ່ຜັກກາດນີ້ອອກກັນເນາະ ອອກໄວຢູ່ ອາກາດມັນຮ້ອນ. ນີ້ເຂົ້າທ່າຢູ່. ມື້ນີ້ ອັນນ່າ ພາກັນກິນເຂົ້າກັບຫຍັງນີ້? ກິນຂຽດ. ໄປເຍືອງຂຽດບໍ່ມື້ຄືນນີ້? ບໍ່ ຂຽດນາຍບ້ານໃຫ້ຂ້ອຍຫ້າໂຕ. ຮະ? ຂຽດນາຍບ້ານໄປເຍືອງມື້ຄືນນີ້. ໂອ້ ເຈົ້າບໍ່ໄດ້ໄປເຍືອງບໍ່? ບໍ່. ປົກກະຕິພາກັນໄປຢູ່ບໍ່ນີ້? ມື້ນີ້ລູກຂ້ອຍໄປຫາ. ອໍ ບຸດສະດີ. ໂດຍ. ອໍ ບຸດສະດີເພິ່ນໄປຫາ ໄປຫາຫຍັງມື້ນີ້? ໜໍ່ໄມ້. ຫາໜໍ່ໄມ້. ຫາໜໍ່ໄມ້ເນາະ. ໂດຍ. ຄືເຫັນອັນຝົນຕົກມື້ຄືນນີ້ ຕົກທາງໃດ? ທາງບ້ານສະແລ. ທາງໃດບ້ານສະແລ? ບ້ານສະແລນີ້. ຫຶ? ເອື້ອຍຂ້ອຍມັນເອົາຜົວໃນບ້ານເອື້ອຍຂ້ອຍ. ບ້ານສະແລ. ໂດຍ. ຝົນຕົກແຮງບໍ່? ແຮງ ນ້ຳກໍຫຼາຍ. ນ້ຳກໍຫຼາຍ. ໂດຍ. ເຫັນເພິ່ນເຍືອງອຶ່ງເຍືອງຫຍັງ ມີບໍ່ອຶ່ງ? ມີກໍບໍ່ຫຼາຍ. ມີກົບກະສີ່ໂຕ ນາຍບ້ານເວົ້າກະຊິໃຫ້ເຈົ້າ. ພີ່ນ້ອງເອີຍ ກໍຖືວ່າເພິ່ນກໍໄດ້ລົງມືເຮັດເປັນທີ່ຮຽບຮ້ອຍເນາະ. ໂດຍ. ມີແຕ່ວ່າມາຫົດນ້ຳມັນຄູ່ມື້ເນາະ. ເຊົ້າແລງ. ມັນຕ້ອງວ່າຊັ້ນແຫຼະ ກະຊິມາຕິດຕາມເບິ່ງຄວາມຄືບໜ້າເນາະ. ໂດຍ. ແຕ່ວ່າໃນສ່ວນຂອງອັນໄມ້ເດີ. ໂດຍ. ໄມ້ ເຮົາກະຊິ ອັນນ່າ ໂທໄປ ອັນນ່າ ສອບຖາມເພິ່ນວ່າ ແຕ່ວ່າເພິ່ນວ່າຊິເຮັດເບິດທີດຽວ ເພິ່ນເວົ້າເລື່ອງໄມ້ເດີ. ໂດຍ. ເພິ່ນຈະຊິມາສົ່ງ ເຮັດເບິດເລີຍ ທຸກສິ່ງທຸກຢ່າງ ຈະມາສົ່ງທີດຽວ. ໂດຍ. ເນາະ. ໂດຍ. ພີ່ນ້ອງເອີຍ ດຽວເຮົາວ່າລະກະຊິໄດ້ໃຫ້ເພິ່ນ ອັນນີ້ ກະກຽມອັນໄວ້ນີ້ເນາະ. ໂດຍ. ວ່າງໆ ເຮົາຈະຊິເຂົ້າມາປູພື້ນໃຫ້ເດີ. ໂດຍ. ປູອັນພື້ນນ້ຳບາດານໃຫ້ເນາະ. ໂດຍ. ພໍດີທາງວ່າລະໄດ້ຄຸຍກັບຜູ້ໃຫຍ່ເພິ່ນແລ້ວ ທາງແມ່ຖອນແກ້ວແລ້ວເດີ. ໂດຍ. ເພິ່ນກໍວ່າໃຫ້ເຮັດໃຫ້ເຈົ້າ. ໂດຍ. ໄດ້ຊິຊື້ປູນ ຊື້ຫີນ ຊື້ຊາຍມາ. ໂດຍ. ເອົາມາໃຫ້ເຈົ້ານີ້ແຫຼະ. ໂດຍ ແມ່ນແຫຼະ. ແມ່ໂຕດີແລ້ວບໍ່? ຮະ? ແມ່ໂຕກະເຂົ້າໂຮງໝໍດີແລ້ວບໍ່? ກະຍັງບໍ່ດີ ກະຍັງ ກະໄຄແດ່ໜ້ອຍໜຶ່ງ. ໂດຍ. ຍັງບໍ່ດີເນາະ. ໂດຍ. ແມ່ຕູ້ນົງນະ. ແມ່ຕູ້ນົງ ຂ້ອຍຖາມ ຂ້ອຍຄິດຮອດແມ່ຕູ້. ຂ້ອຍຖາມ ຄັນດີກະຂ້ອຍກະເຫັນ ຄັນແມ່ຕູ້ດີກະຂ້ອຍກະດີອົກດີໃຈ. ຄັນແມ່ຕູ້ກະບໍ່ດີ ຂ້ອຍ ໂອ້ຍ ມັນດຸ ມັນໂສກເສົ້າ ມັນຢູ່ກະບໍ່ສະດວກ. ແມ່ນໆໆ ເນາະ. ໂດຍ. ຄືເປັນຫ່ວງລາວເນາະ. ເປັນຫ່ວງ ຂ້ອຍກະ ຍ້ອນແມ່ຕູ້ກໍຂ້ອຍເປັນຫ່ວງເປັນໃຍ. ແມ່ນໆໆ ມັນນະ ນີ້ແຫຼະພີ່ນ້ອງເອີຍ ອັນນ່າ ກຳລັງໃຈເນາະ. ໂດຍ. ຄືຄົນທີ່ເພິ່ນເບິ່ງແຍງເຮົາ ຄົນທີ່ມີພະຄຸນຕໍ່ເຮົາ. ໂດຍ. ເຮົາຮູ້ຈັກຖາມໄຖ່ເພິ່ນ ມັນກໍໂອເຄເນາະ. ໂດຍ. ຄືເຈົ້ານີ້ກໍໂອເຄແຫຼະເນາະ. ເປັນຫ່ວງເປັນໃຍແມ່ຕູ້ ຂ້ອຍຢູ່ກັບຜົວກັບພໍ່ຍັງບໍ່ໄດ້ປານນີ້. ອັນນີ້ກໍມີແມ່ຕູ້ສົງສານຂ້ອຍ ທຸກຍາກກໍຂ້ອຍເປັນຫ່ວງເປັນໃຍ. ໂດຍ ກະມີທາງອັນແມ່ຕູ້ USA ແດ່ເດີ. ໂດຍ. ແລ້ວກະທາງອັນແມ່ທ່ອນແກ້ວເດີ. ໂດຍ. ເລື່ອງຂອງໄມ້ນີ້ກໍຄືເລື່ອງຂອງອັນເຮືອນທີ່ ອັນໄມ້ທີ່ທາງວາລະສັ່ງນີ້ເດີ. ໂດຍ. ກະຜູ້ໃຫຍ່ທັງສາມທ່ານນັ້ນແຫຼະ. ໂດຍ. ອອກເງິນເດີ. ໂດຍ. ອອກເງິນຄົນເຄິ່ງເລີຍ ເພິ່ນອອກຊ່ວຍເຈົ້າເດີ. ໂດຍ. ເນາະ. ໂດຍ. ກໍມີແຕ່ວ່າ ເຈົ້າກໍມີແຕ່ວ່າເຮັດຄວາມດີເອົາ. ໂດຍ. ເດີ. ໂດຍ. ຕັ້ງໃຈ. ໂດຍ. ອັນນ່າ ສູ້ຫາຢູ່ຫາກິນ. ໂດຍ. ໃຫ້ລູກໃຫ້ເຕົ້າຄືເກົ່າ. ກໍຫາກິນນີ້ກໍໄດ້ ຂ້ອຍບອກແມ່ຕູ້ ຢ່າຊື້ປີ້ງໄກ່ ຢ່າຊື້ເຄື່ອງກິນກໍໄດ້ເດີແມ່ຕູ້. ຂ້ອຍກໍໄປຫາເອງກໍໄດ້ ພໍໄດ້ກິນ. ມັນຕ້ອງວ່າຊັ້ນຢູ່ແລ້ວເນາະ. ໂດຍ. ໄປຫາໜໍ່ໄມ້ ໄປແຍ່ມົດແດງກໍໄດ້ ພໍໄດ້ກິນ. ຍາມນີ້ກະມີຈັກຈົງຈັກຈັ່ນເນາະ ໄປຫາເລາະຕອກເລາະຕິດກໍໄດ້ຢູ່ບໍ່? ໂດຍ ແມ່ມີຈັກຈັ່ນ. ໄປຕິດໄດ້ບໍ່? ມັນບໍ່ມີແນວຕິດ. ເຮັດບໍ່ເປັນບໍ່ ເຮັດຕັງຄືເຂົາ? ບໍ່. ເຄີຍເຮັດບໍ່ ໄປຫາເອົາຢາງ ຢາງໝາກເດື່ອຫາ ເອົາມາລົນໄຟ ແລ້ວກໍໃສ່ຂີ້ຢາງເຂົ້າໄປ ໃຫ້ມັນໜຽວໆ. ໂດຍ. ມີຢູ່ນານີ້. ເຈົ້າໄປຫາກຣີດເອົາຢາງໝາກເດື່ອມາເຮັດ. ໂດຍ. ເຈົ້າກະໄດ້ຢາງໝາກເດື່ອມາຫຼາຍໆ ແລ້ວເຈົ້າກໍຕົ້ມໃສ່ສັງກະສີຫັ້ນນະ ມາຕົ້ມ ແລ້ວກໍຂະລົນໃຫ້ມັນໜຽວໆ ໜຽວໆ ແລ້ວເຈົ້າກໍຄ່ອຍຢອດນ້ຳຂີ້ຢາງ. ເຈົ້າເຮັດເປັນບໍ່ ນ້ຳຂີ້ຢາງ? ເຮັດ. ນ້ຳຂີ້ຢາງເຈົ້າເຮັດເປັນບໍ່? ເປັນ. ແລ້ວກໍເອົານ້ຳຂີ້ຢາງປະສົມໃສ່. ໂດຍ. ເຈົ້າຂົ້ວຢາງຫັ້ນແຫຼະ. ໂດຍ. ແລ້ວກໍໃຫ້ມັນໜຽວໆ ແລ້ວກໍເຈົ້າຢອດນ້ຳຂີ້ຢາງໃສ່ເລື້ອຍໆ. ໂດຍ. ມັນກໍໄດ້ເອງແຫຼະ. ໂດຍ. ນັ້ນແຫຼະວິທີເຮັດຕັງຕິດຈັກກະຈັ່ນ. ໂດຍ. ເນາະ. ເອົາ ກະທາງອັນສາວລີມື້ນີ້ກໍໄດ້ພີ່ນ້ອງເອີຍ ຖາມໄຖ່ທາງແມ່ຕູ້ ໂອ້ຍ ທາງວາລະກໍດີມົກດີໃຈຫຼາຍເນາະ. ໂດຍ. ກໍຂໍໃຫ້ແມ່ຕູ້ເພິ່ນຫາຍໄວໆເດີ. ຫາຍໄວໆ ແມ່ຕູ້ ເນາະ. ໂດຍ. ຜູ້ທີ່ມີພະຄຸນພີ່ນ້ອງເອີຍເນາະ. ໂດຍ. ຖ້າບໍ່ມີອັນນ່າເພິ່ນເນາະ ທາງສາວລີ ແລ້ວກໍທາງວາລະນີ້ກໍບໍ່ຮູ້ວ່າຊິເຮັດຈັ່ງໃດພີ່ນ້ອງເອີຍ. ເວລານອນກໍຄອຍແຕ່ງຂັນຫ້າຂັນແປດ ແມ່ຕູ້ດີໄວໆເດີແມ່ຕູ້. ສາທຸ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ໂດຍ. ໃຫ້ລ່ຳໃຫ້ລວຍເດີແມ່ຕູ້. ຂ້ອຍຄິດຮອດຄິດເຖິງແມ່ຕູ້ ມັນຊ່ວຍເຫຼືອຂ້ອຍທຸກຍາກ. ເພິ່ນຊ່ວຍເຫຼືອຂ້ອຍແມ່ນມັນນະ. ແມ່ຕູ້ຊ່ວຍເຫຼືອ. ເພິ່ນ. ໂດຍ. ເພິ່ນ ແມ່ ເພິ່ນ ແກ້ວ ແມ່ຕູ້ USA. ໂດຍ ໂດຍ. ກັບພໍ່ຕູ້ຈັນຄຳບຸນເຮືອງ. ໂດຍ ໂດຍ ໂດຍ. ຂ້ອຍເວົ້າໝົດ ຂ້ອຍຄິດຮອດຄືກັນ. ນັ້ນແຫຼະ ດີແຫຼະເນາະ. ໂດຍ. ເປັນຫ່ວງເປັນໃຍໃດ໋ແມ່ຕູ້ ຂ້ອຍກໍຈົນຄິດຮອດສ່ຳພໍ່ແມ່ຂ້ອຍເອງ ຄິດຮອດແມ່ຕູ້. ໂດຍ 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 ໂດຍ. ມັນຕ້ອງແບບນີ້ແຫຼະເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເຄື່ອງປູກຂອງເພິ່ນ. ໂດຍ. ເພິ່ນກໍອັດໄວ້ ລະວັງເດີ ຢ້ານໝູເຂົ້າມາດຸດນີ້ ເປັນໄກ່ເປັນອັນນ່າ ໝອຍມັນມາດຸດ ຖ້າດຸດແລ້ວກໍແລ້ວໄດ້ ແປງຜັກແປງຫຍັງນີ້. ໂດຍ. ໝູມັນມັກມາເຮັດແທ້ໃດ໋. ໂດຍ. ຖ້າແມ່ນວ່າເຈົ້າເຮັດໜ້າແລ້ງນີ້ແຮງງາມຜັກເຈົ້ານີ້. ໂດຍ. ຜັກກາດ ຜັກບົ່ວ ຜັກອີ່ຫຍັງເຈົ້ານີ້ ແຕ່ວ່າຜັກບົ່ວຕົວນັ້ນຫາ ໃສ່ຝຸ່ນເຂົ້າໄປເລື້ອຍໆເດີ ມັນໄດ້ກິນຕະຫຼອດປີເລີຍຕົວນັ້ນ. ໂດຍ. ຊິໃສ່ຂີ້ໄກ່ ເຂົາຊິໃສ່ ຂີ້ໄກ່. ໂດຍ. ຜັກບຸ້ງນີ້ກະ ເຮົາໃສ່ຝຸ່ນເລື້ອຍໆ ແຮງເປັນເລື້ອຍໆນີ້ ເຮົາຕັດແລ້ວກະ ຕັດແລ້ວ ແລ້ວກໍໂຮຍຝຸ່ນໃສ່. ໂດຍ. ຕັດກິນແລ້ວກໍໂຮຍຝຸ່ນໃສ່ ມັນກໍຊິເກີດເລື້ອຍໆ ຜັກບຸ້ງນີ້. ໂດຍ. ນີ້ເນາະ. ໂດຍ ແມ່ນແຫຼະ. ນັ້ນແຫຼະ ມັນຕ້ອງແບບຊັ້ນຢູ່ແຫຼະ. ໂດຍ. ຄັນຂ້ອຍບໍ່ຮູ້ກໍເຈົ້າບອກກໍຂ້ອຍກໍດີໃຈ ຂ້ອຍມັນບໍ່ຮູ້ ບອກໂລດ. ສະແດງວ່າແຕ່ກີ້ຫາບໍ່ເປັນເບາະ? ໂດຍ ມັນບໍ່ເຄີຍເຮັດແບບນີ້. ມີແຕ່ເຮັດອັນນ່າ ເຂົາເອີ້ນວ່າເຮັດນານນ້ອຍໆ ນ້ອຍໆ. ໂດຍ. ອັນນີ້ເຮັດນານໃຫຍ່ໆ ຊີ້ ມັນຈັ່ງພໍກິນ. ໂດຍ. ເພາະວ່າລູກເຈົ້າຫຼາຍ. ໂດຍ. ເນາະ. ໂດຍ. ຍ ແມ່ນແລ້ວ. ຄົນຫຼາຍຄົນກໍຕ້ອງເຮັດຊິຫຼາຍໆ ຜູ້ໜຶ່ງ ອັນນ່າ ຫົດ ຜູ້ໜຶ່ງຂຸດຂຸມ ຜູ້ໜຶ່ງ ອັນນ່າ ສວນນີ້ມັນກໍບໍ່ໄດ້ໃຫຍ່ໃດ. ໂດຍ. ມັນພໍດີເຮັດກິນໃນຄອບຄົວຂອງຊຸມເຈົ້າແຫຼະ. ໂດຍ. ຖ້າເຮັດດີໆ ກະໝາກພິກຫັ້ນແຫຼະ ຄືເຈົ້າເວົ້າແຫຼະ ສຳຄັນທີ່ສຸດເດີ. ສຳຄັນ. ໝາກພິກນີ້ ເຮົາບໍ່ຕ້ອງຊື້ກິນເນາະ. ໂດຍ. ມັນຊື້ ອັນນ່າ ມັນປູກບໍ່ໄດ້ກໍຄືແຕ່ແປ້ງນົວແຫຼະເນາະ. ໂດຍ. ປາແດກປູກໄດ້ບໍ່ລະ? ບໍ່. ຫັ້ນ ມີແຕ່ສອງສາມຢ່າງ. ໂດຍ. ເກືອນີ້ກະຍັງພໍໄດ້ເດ້ ເກືອເນາະ. ໂດຍ. ເຂົ້າຕົ້ມເອົາເດ້. ໂດຍ. ແຕ່ວ່າໝາກພິກນີ້ເຮົາເຮັດໄດ້ ເຮົາກໍເຮັດເອົາ. ໂດຍ. ຜັກຫຍ້າຂາຂີງຈັ່ງຊີ້ ເຮົາຍັງພໍປູກໄດ້ ເຮົາມີທີ່ດິນລະເດ້. ໂດຍ. ເຮົາກໍເຮັດເອົາເນາະ. ມັນສຳຄັນໝາກພິກນີ້ແຫຼະ. ແຕ່ກີ້ຫາບໍ່ມີແປ້ງນົວ ກິນແຕ່ໝາກພິກກັບເກືອກໍໄດ້ແມ່ນບໍ່? ໂດຍ. ເຄີຍກິນແບບຊີ້ບໍ່? ເຄີຍກິນ. ບໍ່ໄດ້ໃສ່ແປ້ງນົວເນາະ. ໂດຍ. ມີແຕ່ຕຳໝາກພິກ ແລ້ວກໍໃສ່ເກືອ. ໃສ່ນ້ຳເກືອ ໝາກພິກກໍບໍ່ມີ. ອັນນີ້ກໍຂ້ອຍກິນກໍບໍ່ມີ ກໍຂ້ອຍມັນບໍ່ໄດ້ໄປຂໍຢູ່ບ້ານຫັ້ນ. ທຸກປີກໍຂ້ອຍໄປຂໍຢູ່ບ້ານນັ້ນຕະຫຼອດເລີຍ. ຂໍທຸກຢ່າງເລີຍ. ຂໍທຸກຢ່າງ ຂໍເຂົ້າ ໝາກພິກ ຂໍເກືອ. ອັນນີ້ຄົນ ແປ້ງນົວ. ອັນນີ້ເຂົາເອີ້ນວ່າຂໍທານໂດຍຕົງເລີຍເນາະນີ້. ໂດຍ. ແມ່ນບໍ່? ແມ່ນແລ້ວ. ເຂົາເວົ້າໃສ່ເຮົາຢູ່ບໍ່? ບໍ່. ວ່າເຮົາຂໍທານໂດຍຕົງ. ໂດຍ. ເນາະ. ອັນນີ້ກໍແມ່ຕູ້ຊ່ວຍເຫຼືອ ກໍຂ້ອຍມັນບໍ່ໄດ້ໄປຂໍ. ໂດຍ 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 ເນາະ. ໂດຍ. ອັນນີ້ກໍໄດ້ເຄື່ອງກິນ ຂ້ອຍໄປຫາກໍຂ້ອຍກິນເອງ. ແຕ່ກີ້ກໍໄດ້ເຄື່ອງກິນ ກໍຂ້ອຍມັນບໍ່ໄດ້ກິນ ກໍໄປແລກເຂົ້າ. ອໍ. ຄັນໄດ້ເຄື່ອງກິນ ລູກຂ້ອຍກໍຢາກກິນຈົນແມ່ໄປຫາ ໄປຂໍເຂົ້າຢູ່ບ້ານ ບັນກັນມັນໃຫ້ ມັນກໍບໍ່ໃຫ້ເຂົ້າ. ເນາະ. ເອົາໄກ່ເຂົ້າມາອີກແລ້ວ ເຊີ ເປັນໄລ ໄກ່ເຈົ້າບໍ່ຕົວດຽວນີ້? ໄກ່ຂ້ອຍ. ເອົາມາແຕ່ໃສຕົວດຽວນີ້? ເຂົາໃຫ້ມາບໍ່ເລີຍ? ພໍ່ຂ້ອຍໃຫ້. ພໍ່ເຈົ້າໃຫ້. ໂດຍ. ໂອ້ ເນາະ. ໂດຍ. ເພິ່ນໃຫ້ແຕ່ດົນແລ້ວບໍ່? ໃຫ້ເອົາມາລ້ຽງ ໄກ່ເພິ່ນຫຼາຍບໍ່? ໃຫ້ແຕ່ດົນ. ໃຫ້ແຕ່ດົນເນາະ. ຂ້ອຍຂໍ ພໍ່ເອີຍ ຂ້ອຍຢາກໄດ້ໄກ່ ພໍ່ໂຕໜຶ່ງ ມັນຢາກໄດ້. ໂດຍ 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 ມີແຕ່ວ່າ ອັນນັ້ນເດີ. ໂດຍ. ອັນ ໃຫ້ເຈົ້າເຮັດຄອກເຮັດຫຍັງມັນນະເດ້ ໄປອັດມັນໜ້ອຍ ເຮັດຄອກເຮັດຫຍັງໃຫ້ມັນຮຽບຮ້ອຍ. ພີ່ນ້ອງເອີຍ ນີ້ ນີ້ເນາະ ພີ່ນ້ອງເນາະ ສາວລີກໍມີໄກ່ຕົວດຽວ. ໂດຍ. ເຮັດຄອກໃຫ້ມັນຢູ່ເດີ. ໂດຍ. ເຮັດໃນມຸມນະກໍໄດ້. ໂດຍ. ພີ່ນ້ອງເອີຍ ເນາະ ເອົ້າ ກະ ພີ່ນ້ອງເອີຍ ຄວາມຄືບໜ້າເພິ່ນກະຊິປະມານນີ້ແຫຼະເນາະ. ໂດຍ. ແລະ ມື້ໜ້າດຽວເຮົາກະຊິເຂົ້າມາຕິດຕາມໃໝ່ ເພາະວ່າທາງວາລາກະມີພາລະກິດ ອັນນ່າ ຫຼາຍຢູ່ ມື້ນີ້ກະຊິໄດ້ເຂົ້າໄປຫາທາງອ້າຍໝື່ນຕໍ່ ເຈາະນ້ຳບາດານໃຫ້ເຂົາ. ໂດຍ. ແລ້ວກະທັງຊິໄປຈ່າຍນ້ຳ ອັນນ່າ ຄ່ານ້ຳ ອັນ ໃຫ້ທາງເອື້ອຍບົວສີ ເພາະວ່າເພິ່ນເຈາະນ້ຳບາດານແຫຼະເດີ. ໂດຍ ໂດຍ. ກະມີແຕ່ວ່າເຈົ້າສູ້ໆ. ໂດຍ. ອົດເອົາ. ໂດຍ. ຄືເພິ່ນໃຫ້ສ່ຳນີ້ແລ້ວ ຕໍ່ໄປເຈົ້າກໍຕ້ອງເພິ່ງຕົວເອງເດ້ບັດນີ້. ໂດຍ. ດູແລຕໍ່ຍອດໄປເອງເດີ. ໂດຍ. ຄືທາງແມ່ຕູ້ເວົ້າຫັ້ນແຫຼະ ໃນຊ່ວງນີ້ ໃນຊ່ວງທີ່ເຈົ້າລຳບາກຄືໃນຊ່ວງນີ້. ໂດຍ. ຫຼືວ່າຊ່ວງໜ້າຝົນອີ່ຫຍັງຕໍ່ໄປນີ້ ເພິ່ນກໍຊິໃຫ້ໂອກາດເຈົ້າ ຄື ອັນນ່າ ສົ່ງເສີມ. ໂດຍ. ອັນນ່າ ຊື້ເຂົ້າຊື້ນ້ຳ. ໂດຍ. ໃຫ້ກິນ ແລ້ວກະໃຫ້ໂອກາດເຈົ້າໄປຫາຮັບຈ້າງ ອັນນ່າ ຊ່ອຍວຽກ ອັນ ເອົາເຂົ້າເຂົາເດີ. ໂດຍ. ແລ້ວກະພໍຮອດລະດູການເກັບກ່ຽວ ເພິ່ນກໍວ່າ. ໂດຍ. ພໍເຈົ້າມີເຂົ້າແລ້ວ ເພິ່ນກໍວ່າຊິເຊົາ. ໂດຍ. ເນາະ. ໂດຍ. ອັນນີ້ຄືຈຸດປະສົງຂອງເພິ່ນໃດ. ໂດຍ. ເຈົ້າຮູ້ບໍ່ ລະຫວ່າງທີ່ເພິ່ນນອນຢູ່ໂຮງໝໍເນາະ. ໂດຍ. ເພິ່ນຍັງເຈັບເປັນຢູ່ຫັ້ນນະ ເວົ້າງ່າຍ. ໂດຍ. ທັງໆທີ່ໂຕເພິ່ນເອງກໍຍັງບໍ່ສະບາຍນະ. ໂດຍ. ເພິ່ນຍັງເປັນຫ່ວງເຈົ້າທີ່ສຸດໃດ. ໂດຍ. ເພິ່ນໂທ ເປັນຫ່ວງ ໂທມາຫາວາລາ ແລ້ວກໍແຊັດ ອັນ ຂໍ້ຄວາມມາຫາວາລາວ່າ ຈັ່ງໃດກໍໃຫ້ສາວລີປູກຝັງເນາະ. ໂດຍ. ປູກຜັກເດີ ເພິ່ນວ່າ ໃຫ້ເຮັດຄືທາງເອື້ອຍບົວສີ. ໂດຍ. ເພິ່ນບອກ ເຈົ້າກະ ແລກໆເຈົ້າກະ ບໍ່ເປັນແມ່ນບໍ່? ໂດຍ. ບ່າວຫຼ້າກໍນີ້ແຫຼະພີ່ນ້ອງເອີຍ ມາຊ່ອຍເພິ່ນເຮັດອັນນີ້ເນາະ ມາແນະນຳເພິ່ນເນາະ ແລ້ວກະສ່ຳນີ້ແຫຼະພີ່ນ້ອງເອີຍ. ໂດຍ. ແຕ່ວ່າເນັ້ນໜັກກະຢາກໃຫ້ເພິ່ນປູກ ອັນໝາກພິກຫັ້ນແຫຼະພີ່ນ້ອງ ສຳຄັນທີ່ສຸດ. ໂອ້ຍ ໝາກພິກ ໝາກຫຸ່ງ ແຕ່ກີ້ຂ້ອຍມັນບໍ່ເຄີຍເຮັດແບບນີ້ ບໍ່? ອັນນີ້ກະເພາະມັນແມ່ຕູ້ບອກກະເຮັດແບບນີ້ ເຮັດແບບນັ້ນເດີ. ຫັ້ນເດ ໄກ່ມັນກະເຂົ້າບໍ່ໄດ້ຫັ້ນເດ ຖ້າເຮົາເຮັດດີໆ. ແມ່ຕູ້ບອກກະເຮັດ ອັນນີ້ກະຂ້ອຍກະດີໃຈ. ນັ້ນແຫຼະ ເພິ່ນເປັນຫ່ວງເຈົ້າ ໂດຍ ເນາະ. ມັນບໍ່ມີໃຜອີກແລ້ວໃນໂລກນີ້ທີ່ຊິຄອຍເປັນຫ່ວງເຈົ້າໄດ້ສ່ຳເພິ່ນເນາະ. ໂດຍ. ເພາະວ່າຄົນອື່ນເນາະ ໂດຍ. ກະຍັງຊ່ອຍເຮົາບໍ່ໄດ້ວ່າຊັ້ນຊະ. ໂດຍ. ເທົ່າເພິ່ນເນາະ. ໂດຍ. ເພິ່ນນີ້ເປັນຫ່ວງແລະຫວັງດີ. ໂດຍ. ຄອຍອັນຊ່ວຍເຫຼືອມາຕະຫຼອດວ່າຊັ້ນຊະ. ໂດຍ. ເນາະ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຫຼ້າກະຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ ຄລິບນີ້ເນາະ. ໂດຍ. ກະຊິໄດ້ໄປຕິດຕາມເບິ່ງທາງຄອບຄົວອ້າຍຕຸ້ມ ແລ້ວກະເອື້ອຍມີຕໍ່ເດີ. ໂດຍ. ຊິໄປຢ້ຽມຢາມອັນນ່າເອື້ອຍເຈົ້າຕໍ່ ຊິໄດ້ໄປມອບເງິນໃນສ່ວນທີ່ເຫຼືອພີ່ນ້ອງເອີຍ. ໂດຍ ເດີ ຂອບໃຈເດີ. ເອົາ ໂອເຄ. ຂອບໃຈຫຼາຍໆເດີ ແມ່ຕູ້ ດີໄວໆເດີ. ໂດຍ ໂດຍ. ຄິດຮອດຄິດເຖິງເດີ. ໂດຍ ໂດຍ ເພິ່ນກໍເປັນຫ່ວງເຮົາດີກໍໄດ້. ເອົາ ໂອເຄ ສາທຸ ສາທຸ. ສາທຸ ດີໄວໆເດີ. ໂດຍ. ແມ່ຕູ້. ໂດຍ ໂດຍ. ໂດຍ. ບຸນຮັກສາເທວະດາຄຸ້ມຄອງເພິ່ນເນາະ. ໂດຍ. ເອົາ ຂໍໃຫ້ເພິ່ນລອດປອດໄພ. ໂດຍ. ຂໍໃຫ້ມີອາຍຸ ອັນນ່າ ສຸຂັງພະລັງໝັ້ນຍືນເດີ. ໂດຍ. ແມ່ຕູ້. ໂດຍ. ສາທຸ. ເອົາ ທາງບ່າວຫຼ້າກໍຊິໄດ້ຂໍຕົວລ່ຳລາກ່ອນ. ໂດຍ. ພີ່ນ້ອງເອີຍ ພົບພໍ້ກັນໃໝ່. ໂດຍ. ຄລິບໜ້າ ບາຍບາຍ. ບາຍບາຍ.